ສະບາຍດີ, ມື້ນີ້ມາພົບກັບລາຍການ Answer Me ກະທ້າຕອບນັ້ນເອງ. ມື້ນີ້ມາພົບກັບໃບຕອງ ສອນວິໄສ. ມື້ນີ້ເຮົາຢູ່ທີ່ມະຫາວິທະຍາໄລແຫ່ງຊາດ ເພື່ອທີ່ຈະໄປຖາມໝູ່ຄູ່ກ່ຽວກັບຄຳວ່ານິຍາມຮັກແມ່ນຫຍັງ. ແຕ່ກ່ອນທີ່ຈະໄປນັ້ນ ຢ່າລືມກົດໄລ້ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງທາງຊ່ອງ YouTube ຂອງພວກເຮົາ King of Variety. ເຮົາໄປກັນເລີຍ. ແລະ ຕອນນີ້ເຮົາກໍໄດ້ມາພົບກັບໜຸ່ມຫຼໍ່ ຊື່ວ່າຈັ່ງໃດເນາະ? ຊື່ໂດ. ຢາກຖາມໂດວ່າ ຈົ່ງບອກນິຍາມຮັກຂອງໂດມາໜຶ່ງຢ່າງກໍໄດ້ ເອົາແບບສັ້ນໆ. ຄວາມເຊື່ອໃຈ. ຄວາມເຊື່ອໃຈ. ຄົນເຮົາກ່ອນຊິຮັກກັນກໍຕ້ອງມີຄວາມເຊື່ອໃຈເຊິ່ງກັນແລະກັນ. ຜົວໃນອະນາຄົດ. ຕອນນີ້ກໍມີແຟນຢູ່ແມ່ນບໍ່? ກໍມີຢູ່. ຂໍເປີດວາບເຟສບຸກເພິ່ນແດ່ເນາະ. ໂດຢູນີຟາຍ. ໂດຢູນີຟາຍ. ໂອເຄ ຂອບໃຈຫຼາຍໆ. ມາຖາມຊື່ເພິ່ນເລີຍວ່າເພິ່ນຊື່ຫຍັງ? ຊື່ເມ. ຊື່ເມ. ເມມີແຟນແລ້ວຫວາ? ມີແລ້ວ. ໂອ້ ເມມີແຟນແລ້ວ. ເມຈົ່ງບອກນິຍາມຄຳວ່າຮັກມາອີກໜຶ່ງຢ່າງ ເອົາສັ້ນໆເລີຍ. ຢາກໄດ້ຄວາມຮັກທີ່ມີຄວາມຈິງໃຈຕໍ່ກັນ. ທຸກມື້ນີ້ເຄີຍພົບແລ້ວບໍ່? ພົບແລ້ວ. ພົບແລ້ວເນາະ. ແລ້ວຄວາມຮັກຈັ່ງໃດທີ່ເມບໍ່ປາດຖະໜາຢາກພົບເລີຍ ຢາກເຈີເລີຍ ແບບບໍ່ເຈີເລີຍຫັ້ນນະ? ຄົນບໍ່ຈິງໃຈ ແລ້ວກະຂີ້ຕົວະຫຼອກລວງ. ໂອ້ ເຄີຍໂດນຕົວະແມ່ນບໍ່ນີ້? ແມ່ນແລ້ວ. ໂອ້ ແລ້ວຄັນວ່າໄດ້ເປັນແຟນກັນແລ້ວນະ ເມວ່າມີຄວາມສຳຄັນບໍ່ ທີ່ວ່າເຮົາຕ້ອງແບບມີອີ່ຫຍັງກັນກັບແຟນຫັ້ນນະ? ບໍ່ສຳຄັນດອກ ອັນນັ້ນມັນເປັນເລື່ອງ ໂອ້ຍ ເລື່ອງອີ່ຫຍັງ? ບໍ່ອາຍ ບໍ່ອາຍ ບໍ່ເປັນຫຍັງ. ມັນເປັນເລື່ອງນອກຂອງຄວາມຮັກ. ທີ່ຈິງຄວາມຮັກມັນບໍ່ໄດ້ຂຶ້ນກັບເລື່ອງແບບນີ້. ໂອ້ ບໍ່ໄດ້ຂຶ້ນເລີຍແມ່ນບໍ່? ຄັນວ່າຮັກຕ້ອງເອົາຄວາມເຊື່ອໃຈມາກ່ອນເນາະ. ແມ່ນແລ້ວ. ໂອເຄ ເມຂໍວາບເຟສບຸກແດ່. ເຟສບຸກຊື່ ທິບພະສອນ ປະທຳມະວົງ. ແລະ ເຮົາກໍມາຢູ່ນຳບ່າວຫຼໍ່ສາວງາມ. ຖາມຊື່ເພິ່ນເລີຍວ່າເພິ່ນຊື່ຫຍັງແດ່? ຊື່ໂນລາ. ຊື່ໂນລາ. ຊື່ກະຕ່າຍ. ຊື່ກະຕ່າຍ ແລະ ໂນລາ. ເຮົາຊິມາຖາມກະຕ່າຍກັບໂນລາວ່າ ຈົ່ງບອກນິຍາມຮັກຂອງກະຕ່າຍກັບໂນລາມາຄົນລະໜຶ່ງຢ່າງ ເອົາແບບສັ້ນໆ. ນິຍາມຮັກມີຢູ່ວ່າແບບ ໜຶ່ງກໍແມ່ນໄວ້ໃຈກັນ ແລ້ວກໍເຊື່ອໃຈ ເຂົ້າໃຈກັນ. ນິຍາມຮັກຂອງນ້ອງຫວາ ມີຄວາມເຊື່ອໃຈກັນ ເຂົ້າໃຈກັນ ຄວາມຮັກທີ່ໝັ້ນຄົງ. ແລ້ວຮັກແບບໃດທີ່ທັງສອງບໍ່ປາດຖະໜາຢາກເຈີເລີຍ? ກໍຄືຮັກແບບມາຕົວະ ຫຼືວ່າມາຫຼອກລວງເຮົານະ. ຮັກແບບບໍ່ໝັ້ນຄົງ ແບບຜູກພັນ ແບບເຂົາເຈົ້າເວົ້າພວກຕົວະເຮົາ. ໂອເຄ ແລ້ວສົມມຸດວ່າໄດ້ເປັນແຟນກັນແລ້ວນະ ມັນສຳຄັນບໍ່ທີ່ລະດັບກັນຫັ້ນນະ? ສຳລັບອັນນີ້ແມ່ນ ເລື່ອງນີ້ມັນກໍບໍ່ໄດ້ສຳຄັນ ມັນຈະເປັນພຽງແບບສ່ວນໜຶ່ງຂອງຊີວິດຊື່ໆ ຂອງຄູ່ຮັກທີ່ມັນຈະຕ້ອງມີຢູ່ແລ້ວຫັ້ນນະ. ແຕ່ວ່າຄັນມັນສຳຄັນບໍ່ ກໍເປັນອີກສ່ວນໜຶ່ງ ແຕ່ວ່າຄັນສຳຄັນບໍ່ ກໍບໍ່ປານໃດ. ອໍ ແມ່ນ ຄົນເຮົາຕ້ອງມີແບບ ຄັນເປັນແຟນກັນແລ້ວຕ້ອງ ຕ້ອງມີແມ່ນບໍ່? ໂອ້ຍ ຕ້ອງມີແນ່ນອນ. ໂອເຄ ຂໍວາບເຟສບຸກແດ່ໄດ້ບໍ່? ເຟສບຸກແມ່ນ ກັສເບວ ດວງປັນຍາ ໂຕລາວ. ອໍ ເຟສບຸກຊື່ ໂນລາ ໄຊຍະຈັນ. ໂອເຄ ຂອບໃຈຫຼາຍໆ. ຂໍຖາມຊື່ແດ່ ຊື່ຫຍັງເນາະ? ທອງຄຳ. ປອງຄຳ ມີແຟນແລ້ວບໍ່? ຍັງ. ຍັງບໍ່ມີ ຍັງບໍ່ມີເລີຍ. ນິຍາມຮັກຂອງປອງຄຳນີ້ນະ ແມ່ນຫຍັງ? ເອົ້າ ບໍ່ຮູ້ ບໍ່ເຄີຍມີແຟນຫວາ? ກໍມີ ເຄີຍມີ ຕອນນີ້ບໍ່ມີແຟນ. ຕອນນີ້ມີແຟນ ຄົບກັບພິທີກອນໄດ້. ຂໍເປີດວາບເຟສບຸກແດ່ເນາະ. ປອງຄຳ ພົມມະຈັນ. ພົມມະຈັນ ໂອເຄ ຂອບໃຈຫຼາຍໆ. ມື້ນີ້ເນາະ ເຮົາມາພົບກັບໜຸ່ມຫຼໍ່ຫວາ ຫຼືສາວງາມນີ້? ໜຸ່ມກະໄດ້. ມາເຮັດຫຍັງຢູ່ ມຊ ແຕ່ງຕົວບໍ່ຄືໝູ່ເລີຍນີ້? ມາຫາໝູ່. ອໍ ມາຫາໝູ່. ຊື່ຫຍັງແດ່? ຊື່ກິກ. ມີແຟນແລ້ວຫວາ? ຍັງບໍ່ມີ ໂສດ. ມື້ນີ້ເນາະ ຊິມາຖາມ ຈົ່ງບອກນິຍາມຮັກຂອງເຈົ້າມາໜຶ່ງຢ່າງສັ້ນໆ. ສຳລັບຂ້ອຍຄິດວ່າແມ່ນຄວາມໄວ້ໃຈກັນ. ສຳຄັນບໍ່ທີ່ວ່າເຈົ້າຕ້ອງແບບ ຖ້າເວົ້າໄປມັນກໍສຳຄັນເນາະ ເພາະວ່າເລື່ອງເຊັກມັນກໍເປັນສິ່ງທີ່ສຳຄັນທີ່ວ່າເຮັດໃຫ້ຄົນຮັກຂອງເຮົານັ້ນມີຄວາມສຸກ. ແລ້ວຮັກແບບໃດທີ່ເຈົ້າບໍ່ປາດຖະໜາ ບໍ່ຢາກປາດຖະໜາໃຫ້ເຈີເລີຍກັບຊີວິດຂອງເຈົ້າ? ຮັກລວງໆ ຮັກແບບບໍ່ຈິງໃຈຊີ້ນະ ເຂົ້າມາຫຼິ້ນໆ ແລ້ວກໍແບບອອກໄປຊີ້ນະ ແບບຫົວໃຈບໍ່ແມ່ນເອັມພອຍທີ່ຈະເຂົ້າມາຍ່າງຫຼິ້ນແລ້ວກໍໜີ. ໂອ້ ເພິ່ນມີສະໂລແກນ ສະແດງວ່າເຄີຍອົກຫັກແມ່ນບໍ່ນີ້? ຕະຫຼອດ. ຕະຫຼອດ ໂອ້ ບໍ່ທຳມະດາ. ໂອເຄ ຊັ້ນຂໍວາບເຟສບຸກແດ່ເນາະ. ໄດ້ໆ ເຟສບຸກກະ ກິກ VND ເນາະ. ໂດຍ ຂອບໃຈ. ເຮົາມາຖາມຊື່ເພິ່ນກັນເລີຍວ່າເພິ່ນຊື່ຫຍັງແດ່? ໂດຍ ນ້ອງເອງຊື່ນາງປິນແກ້ວ. ນ້ອງເອງຊື່ນາງກຸກໄກ່. ປິນແກ້ວ ແລະ ກຸກໄກ່ເນາະ. ນິຍາມຮັກຂອງນ້ອງສອງຄົນນີ້ນະ ແມ່ນຫຍັງ? ຈິງໃຈຕໍ່ກັນ. ຈິງໃຈຕໍ່ກັນ. ແລ້ວສົມມຸດຈິງໃຈຕໍ່ກັນແລ້ວນີ້ນະ ຄັນວ່າມີເປັນແຟນ ໄດ້ເປັນແຟນກັນແລ້ວເນາະ ມັນສຳຄັນບໍ່ທີ່ແບບຕ້ອງແບບມີແບບອັນນັ້ນກັນຫັ້ນນະ? ກະສຳຄັນ. ກະສຳຄັນ. ນ້ອງເດ? ກະສຳຄັນແດ່ ບໍ່ສຳຄັນແດ່. ໂອເຄ ຂໍເປີດວາບເຟສບຸກແດ່ເນາະ. ພິລະວັນ ປິ່ນແກ້ວ LPB ເຮໄກ່ ກຸກໄກ່. ໂດຍ ຂອບໃຈຫຼາຍໆ. ນັ້ນກໍເປັນພຽງຄວາມຄິດເຫັນສ່ວນໜຶ່ງ ແລະ ໝູ່ຄູ່ທາງບ້ານເດ ມີຄວາມຄິດເຫັນຈັ່ງໃດ ສາມາດຄອມເມັນມາໃຕ້ຄລິບຂອງພວກເຮົາໄດ້. ພວກເຮົາຈະໄປນັ່ງໄປນອນອ່ານຄອມເມັນຂອງທ່ານໃນລາຍການວ້າວຄອມເມັນ. ແຕ່ດຽວນີ້ໃບຕອງໄດ້ໝົດເວລາລົງແລ້ວ. ພົບກັນໃໝ່ຄລິບໜ້າ. ບາຍບາຍ.